ເຮລໂລທຸກຄົນ ມີຟິວເຕີຢູ່ຫວາ? ໄລຟ໌ສົດນີ້ມັນບໍ່ມີຟິວເຕີເນາະ ທຸກຄົນ. ນີ້ ອັນນີ້ຄືກຽມເຄື່ອງຂາຍມື້ອື່ນເດີ. ໃຜທີ່ຢາກໄດ້ເຄື່ອງແບບ ເຄື່ອງຫຼີກເອງເນາະ ເປັນເຄື່ອງທີ່ແບບບາງໂຕກະນຸ່ງ ບາງໂຕກະບໍ່ນຸ່ງຊີ້ນະ ຫຼາຍແຮງ ລະຊິມາໃຈຂາຍເນາະ. ຄືແບບມັນບໍ່ມີບ່ອນໄວ້ແລ້ວອະ ຕອນນີ້ນະ ມັນບໍ່ມີບ່ອນໄວ້ແລ້ວ ກະຊິມາໃຈຂາຍ ຫຼາຍແຮງ. ຢູ່ແກັດນີ້ແມ່ນເບິດເນາະ ຢູ່ແກັດກະແມ່ນ ມີແຕ່ໂຕງາມໆເດີ ຊິຂາຍແບບລາຄາຖືກໆເລີຍ. ຊິເອົາໃຫ້ເບິ່ງ ປັກໝຸດໄວ້ເດີ. ອັນນີ້ກະຊິຂາຍເນາະ ນີ້ມີແຕ່ຊຸດໜ້າຮັກໜ້າຮັກ ນີ້ ຊິຂາຍລາຄາແບບຖືກໆ ຜືນໜຶ່ງ 40-50,000 100,000 ຊີ້ນະ. ນີ້ ມີແຕ່ໂຕງາມໆເດ້. ຊຸດນີ້ກະໜ້າຮັກເນາະ. ດຽວຖ້າເບິ່ງມື້ອື່ນເດີ. ໂອ້ຍ ຄົນເຂົ້າເບິ່ງຫຼາຍແທ້ ຄົນຄອມເມັນຢູ່ຫວາ. ມື້ອື່ນລະລິກຊິ ໂອ້ຍ ປັກໝຸດໄວ້ເດີທຸກຄົນ. ຫຼືວ່າຊິຂາຍມື້ນີ້ເລີຍບໍ? ຄົນຢາກສົນໃຈຢູ່ຫວາ. ສົ່ງອັນວັງວຽງ ອ່ະ ຂາຍເບິດນີ້ແຫຼະ. ນີ້ເປັນກະໂປງຫຍັງກະມີເດີ ກະໂປງ ຂາຍຜືນໜຶ່ງ 10-20,000 ເນາະ. ແບບເຮັດຈັ່ງໃດກະໄດ້ນະ ໃຫ້ມັນອອກ ມັນບໍ່ມີບ່ອນໄວ້ນະ ມັນບໍ່ມີບ່ອນໄວ້ ສີ່ຫ້າແກັດຈົນບໍ່ມີທາງຍ່າງເດ້. ຊຸດແບບໜ້າຮັກຈັ່ງຊີ້ກະມີ ນີ້ ເປັນຊຸດອາໄລທຳໃໝ່. ຊຸດຖ່າຍຮູບໂປຣໄຟລ໌ກະມີເນາະ. ກ້ອງສົດເລີຍ ບໍ່ມີຟິວເຕີ. ອັນນີ້ຊົງຢີນ ງາມ ແຕ່ວ່າຫຼີກນຸ່ງບໍ່ໄດ້ເນາະ ມັນຄັດ. ມີຄົນຄອມເມັນຢູ່ຫວາ ຄືບໍ່ເຫັນ. ຊຸດເອົາໄວ້ຖ່າຍຮູບ ຖ່າຍຮູບ. ນີ້ ມີແຕ່ຊຸດງາມໆທຸກຄົນ ໜ້າຮັກ ໜ້າຮັກຊີ້ນະ. ຍັງຄົບຢູ່ຫວາ ນີ້. ໂຕນີ້ແມ່ນຄູ່ກັບເສື້ອສີຟ້າ. ໂຕນີ້ແມ່ນຊຸດອັນນີ້ ໂຕນີ້ເລີຍ. ມາເອົາໄປນຸ່ງຊ່ອຍແດ່ເດີ ບັກຫຼາຍໆ. ເສື້ອກັນໜາວ ອັນນີ້ແມ່ນເສື້ອອາໄລທຳໃໝ່ ມາຍຸມາຍະ. ອັນນີ້ກະຊິຂາຍ 30-40,000. ນີ້ເສື້ອຍືດທຳມະດາກະມີ ເສື້ອແບບສຸພົງສຸພາບໜ້ອຍໜຶ່ງ. ອັນນີ້ແມ່ນໂສ້ງ ຊື້ມາທີ່ແບບບໍ່ກ້ານຸ່ງ ນີ້ ຂາດຕັ້ງແຕ່ ເລີດ. ນີ້ ອັນນີ້ກະຍັງບໍ່ໄດ້ໃສ່ເລີຍ ຊຸດນີ້ ງາມແຮງ. ອັນນີ້ກະເປັນຊຸດເນາະ ອັນນີ້ກະເປັນຊຸດອີກແລ້ວ. ອັນນີ້ກະເປັນຊຸດ ຊຸດໜ້າຮັກໜ້າຮັກ. ວ່າຊິອັນ ມາຖ່າຍຮູບຊີ້ນະ ມັນກະບໍ່ມີເວລາເນາະ ກະເລີຍວ່າຊິໄລຟ໌ສົດເອົາ. ແຕ່ວ່າຊ່ວງແລ້ວຫັ້ນເຟສມັນຖືກອັນປິດກັ້ນຫັ້ນນະ ກະເລີຍໄລຟ໌ບໍ່ໄດ້ ຫາກະມາໄລຟ໌ໄດ້ຊ່ວງນີ້. ຄືບໍ່ເຫັນຄອມເມັນວະ? ມີຄົນຄອມເມັນຢູ່ຫວາ? ເຮັດຈັ່ງໃດ? ມີຄົນຄອມເມັນບໍ່? ອໍ ເຫັນແລ້ວ. ປ່ອຍໂສ້ງແດ່ ມີເນາະ ໂສ້ງເສື້ອຊຸດອີ່ຫຍັງອາໄລທຳໃໝ່ມີໝົດ. ແລ້ວມື້ອື່ນນີ້ກະຊິມີເອື້ອຍມີມີເນາະ ມາສົມທົບ ເອົາເຄື່ອງເອື້ອຍມີມີມາພ້ອມ ນຸ່ງໄປທົ່ງໄປທ່ຽວເທື່ອດຽວແລ້ວກະບໍ່ນຸ່ງເລີຍ. ນີ້ ເປັນຊຸດຄືກັນເນາະ, ອັນນີ້ເປັນໂສ້ງພ້ອມ. ຫາກະເຫັນຄອມເມັນ. ອັນນີ້ເດ ຂາຍຈັ່ງໃດ? ຫຼາຍແຮງ. ປ່ອຍປັນນົງແດ່. ຫຼາຍແຮງເດີ ມື້ອື່ນເດີ ມື້ອື່ນຊິມາໄລຟ໌ສົດ ແລ້ວກະຂາຍອອກເນາະ ຜືນໜຶ່ງ 10 20 ພັນກະຂາຍ. ຍັງຢູ່ນີ້ອີກເດ້. ອັນນີ້ເປັນຊຸດ ປັກໝຸດໄວ້ເດີ. ມື້ອື່ນຊິມາໄລຟ໌ປະມານຊ່ວງ 8 9 ໂມງ 8 ໂມງເນາະ ເລີກວຽກແລ້ວກະຊິມາໄລຟ໌. ໂຕນີ້ເປັນຊຸດອັນນີ້ ງາມໆເດ້. ໂຕນີ້ເນາະ ຊິຕິດລະຫັດ ຕິດລະຫັດໄປ ແລ້ວກະມາໄລຟ໌ມື້ອື່ນ. ຊຸດນີ້ກະໜ້າຮັກ. ນຸ່ງຈັ່ງໃດລະບັດນີ້? ຊິໄລຟ໌ປະມານມື້ອື່ນປະມານ 9 ໂມງ 8 ໂມງເຄິ່ງ 9 ໂມງນີ້ແຫຼະ. ຊຸດນີ້ນຸ່ງແບບນີ້ ງາມແຮງ. ຫຼືວ່າຢາກເອົາມື້ນີ້ເລີຍບໍ່? ມື້ນີ້ ເອົາມື້ນີ້ເລີຍບໍ່? ຖາມໄດ້ເດີ ຢາກໄດ້ແບບໃດນະ ດຽວຊິເອົາມາໃຫ້ເບິ່ງ ແລ້ວກະເອັຟມື້ນີ້ເລີຍກະໄດ້. ແຕ່ວ່ານ້ອຍໆໄວ້ກ່ອນເດີມື້ນີ້. ພຸ້ນນະ ເສື້ອຈັ່ງໃດກະມີ. ອັນນີ້ເປັນກະໂປງ. ເຄື່ອງຫຼາຍແຮງ. ໂອ້ ຊິເອົາໂຕໃດກ່ອນລະ? ມາຄອມເມັນໄດ້ເດີ. ຢາກໄດ້ໂຕໃດມາຄອມເມັນໄດ້ເນາະ. ຖ້າວ່າຊິເອົາມື້ນີ້ກະເອົາມື້ນີ້ໄດ້ເລີຍ. ດຽວຊິປ່ອຍໃຫ້ກ່ອນ. ດຽວຊິຊອກໂຕຕິດລະຫັດ. ອັນນີ້ກະເຄື່ອງເອື້ອຍມີ. ສິ້ນສະໄໝເຂົ້າໂຮງຮຽນກະຍັງມີ. ສິ້ນນັກຮຽນທຸກຄົນ. ສິ້ນນັກຮຽນຕອນຮຽນ ຮຽນ ນຸ່ງບໍ່ໄດ້ແລ້ວຕອນນີ້. ທີ່ເຫັນຢູ່ໃນຍ່ວງນີ້ນະ ຂາຍເບິດເລີຍເດີ. ປ້າ ຕຸ້ຍຂຶ້ນນຸ່ງບໍ່ໄດ້. ກົດຕິດຕາມໄວ້ ມື້ອື່ນມາໄລຟ໌ ມື້ອື່ນຊິມາໄລຟ໌ຂາຍອອກ. ປ່ອຍເນື້ອປ່ອຍໂຕບໍ່ໄດ້ຫວາ? ປ່ອຍໂຕໃດຈ້າ ສາວມີມີ? ເຄື່ອງຫຼາຍແຮງ ຈົນວ່າບໍ່ມີບ່ອນຢູ່ ມີແຕ່ເຄື່ອງ. ຊິຂາຍເອົາໃຫ້ໝົດໂລດ ໂຕ 1000 ກີບກະຂາຍ. ແຈກບໍ່? ແຈກກ່ອນບໍ່ມື້ນີ້ ຫຼືວ່າຈັ່ງໃດ? ຊອກອັນໂຕຕິດລະຫັດບໍ່ເຫັນ. ໂຕຕິດລະຫັດ. ມື້ອື່ນເດີ ຊິກຽມພ້ອມດີໆ ແລ້ວກະມາໄລຟ໌ເນາະ. ມື້ນີ້ຍັງບໍ່ທັນໄດ້ໄລຟ໌ຂາຍເທື່ອ. ສິ້ນແອວສູງເທົ່າໃດ? ເຮົາຢາກໄດ້ສິ້ນ ສິ້ນອັນນີ້ຫວາ? ຢາກໄດ້ໂຕໃດ? ໂຕນີ້ບໍ? ສິ້ນເຂົ້າໂຮງຮຽນ. ສິ້ນໂຕນີ້ທີ່ລິກອັນໄປຮຽນ ຕອນນັ້ນລິກໄປຮຽນມະຫາໄລເນາະ ໄປຮຽນແຕ່ເທີມດຽວທຸກຄົນ ຕັດບໍ່ໄດ້ຫຼາຍຜືນ ຕັດບໍ່ໄດ້ຫຼາຍຜືນລະບໍ່ອັນ ບໍ່ໄດ້ໄປຮຽນຕໍ່ນະ ອອກ ແລ້ວກະເລີຍບໍ່ໄດ້ຮູ້ຊິນຸ່ງໄປໃສ. ມີໃຜຢາກໄດ້ບໍ່? ມີປະມານສາມ ສີ່ ຫ້າຜືນ. ອັນນີ້ ມື້ອື່ນໄລຟ໌ປະມານ 9 ໂມງບໍ? ປະມານ 8 9 ໂມງນີ້ແຫຼະ ເພາະ ະວ່າເລີກວຽກມາກໍ 8 ໂມງເນາະ ລະຊິມາກຽມໜ້ອຍໜຶ່ງຊີ້ນະ ກໍປະມານ 8 ໂມງເຄິ່ງ 9 ໂມງເດີ ມື້ອື່ນເດີ. ຢາກໄດ້ສິ້ນອັນນີ້ຫວາ ຕັດບັກຫຼາຍໆຜືນເນາະ ແຕ່ວ່າບໍ່ຮູ້ຊິນຸ່ງໄປໃສລະ ໄປວັດກະ ສິ້ນນັກຮຽນ ຢາກໄດ້ຫວາ ຢາກໄດ້ສິ້ນນັກຮຽນນີ້ຫວາ ໃຫ້ໂຕເທົ່າໃດ 50 ພັນບໍ? ມີຫຼາຍຜືນຢູ່ໃດ໋. ເອົາມາຂາຍ ເອົາມາຂາຍ ນີ້ກໍຊິຂາຍ ນີ້ເດີ ປ່ອຍສິ້ນກ່ອນເນາະ ຈັກຜືນ ດຽວຊິປ່ອຍອັນນີ້ອອກກ່ອນ ທຸກຄົນ. ອັນນີ້ສິ້ນນັກຮຽນ ຄືຕ່ຳແທ້ວະ ດຽວຊິເອົາອັນນີ້ເດີ. ປ່ອຍສິ້ນກ່ອນມື້ນີ້ນະ. ໂອເຄ ເສື້ອຄຸມລາຍແຊກເທົ່າໃດ? ໂຕໃດ? ໂຕໃດເສື້ອຄຸມໂຕນີ້ຫວາ? ບໍ່ແມ່ນເສື້ອຄຸມ ໂຕນີ້ຈະເປັນຊຸດ. ປ່ອຍສິ້ນກ່ອນ ປ່ອຍສິ້ນ. ສິ້ນນີ້ແມ່ນຄວາມຍາວປະມານ 30 31 ເດີ. ແອວປະມານ 24 ຫຼືວ່າ 25 ປະມານນີ້. ສິ້ນຜືນນີ້ ອັນນີ້ຈະມີຢູ່ສາມຜືນເນາະ. ຄັນໃຜນ້ຳໜັກປະມານ 50 ຫຼືວ່າ 49 50 51 ຊີ້ນະ ໃສ່ໄດ້ເນາະ. ລະຄວາມຍາວ ລິກສູງແມັດ 50 ຄວາມຍາວຂອງສິ້ນແມ່ນປະມານ 30 31. ໂຕນີ້ແມ່ນຜືນໜຶ່ງ 50 ພັນ ມີສາມຜືນ. ມີຄົນເອົາບໍ່? ຄັນມີຄົນເອົາລະພິມວ່າເອົາສິ້ນນັກຮຽນລະຊີ້ເລີຍ. ມີສາມຜືນ. ແພໂຕນີ້ຈະເປັນແພຝ້າຍ ໂຕນີ້ຈະເປັນແພມື່ນໆ ແບບນີ້ງາມໆເດີທຸກຄົນ. ປ່ອຍອອກເນາະ ເພາະບໍ່ຮູ້ຊິນຸ່ງໄປໃສຫັ້ນນະ. ຫຼືວ່າຈົ່ງໄວ້ຜືນໜຶ່ງບໍ່? ຈົ່ງໄວ້ດີບໍ່? ກໍງາມຢູ່ເດ. ຄັນມີຄົນເອົາລະກະຊິໃຫ້ເລີຍ, ຄັນບໍ່ມີຄົນເອົາກະຊິຈົ່ງໄວ້ນຸ່ງ. ສິ້ນ ຜືນໜຶ່ງ 50 ພັນ. ຄັນເອົາລະພິມໃຫ້ລິກແດ່ເດີ ຊິຝາກໃຫ້ເລີຍ. ສິ້ນອັນນີ້ ແພບັກງາມໆ. ຄ່າຕັດກະ 70-80 ແລ້ວເນາະ, ຄ່າສິ້ນກະ 2-3 ແສນ, ແຕ່ວ່າລິກປ່ອຍອອກ 50 ພັນ. 50 ພັນ ມີຄົນເອົາບໍ່? ຄັນເອົາລະພິມວ່າເອົາສິ້ນນັກຮຽນໃຫ້ແດ່ເດີ. ສາມຜືນ ມີສາມຜືນ. ນຸ່ງແຕ່ເທີມດຽວ ບໍ່ຮອດເທີມຊ້ຳບໍ? 2-3 ເດືອນນີ້ແຫຼະ 2-3 ເດືອນຕັດສິ້ນສີ່ຫ້າຜືນ. ສີຟ້າ ຫົວໃຈສີຂາວ. ອໍ ໂຕນີ້ຫວາ 50 ພັນ. ລິກຍັງບໍ່ໄດ້ນຸ່ງເລີຍໂຕນີ້ນະ. ເອົາແມ ບັກງາມໆ ແພເປັນແພຝ້າຍແບບນີ້ ເປັນເສື້ອຄຸມເນາະ ເສື້ອຄຸມເດ. ອຸ້ຍ 50 ພັນແທ້ຫວາ ຖືກໂພດຕິ. ນີ້ ປະມານນີ້ເລີຍ. ຄັນເອົາລະພິມໃຫ້ລິກແດ່ເດີວ່າ ເອົາເສື້ອຟ້າຫົວໃຈແບບນີ້. 50 ພັນ ຖືກໂພດຕິ. ມີໝວກພ້ອມ. ອຸ້ຍ ງາມຢູ່ໃດເນາະ ຫຼືວ່າເອົາໄວ້ນຸ່ງ? ຄັນເອົາລະແຄປໃຫ້ລິກແດ່ເດີ. ໄວໆໜ້ອຍໜຶ່ງເນາະ ເພາະວ່າຊິໄປຫຼາຍໆຜືນໃຫ້ເດ້. ເອົາເລີຍ 50 ພັນ ເພາະວ່າໄດ້ເວົ້າໄປແລ້ວ. ບັກງາມໆ ເບິ່ງດູ. ຜືນນີ້ນະ ລິກແທບຈະບໍ່ໄດ້ນຸ່ງເລີຍເນາະ. ງາມແຮງ. ເສື້ອຄຸມໂຕນີ້ 50 ພັນກີບ 50 ພັນກີບເດີ. ຄັນເອົາລະພິມໃຫ້ລິກແດ່. ຄືເຫັນແຕ່ຄອມເມັນອີ່ແມ່ລະບາດນີ້. ຂາຍເລີຍ. ໂອເຄ ຄັນຢາກໄດ້ຜືນໃດພິມມາເລີຍ ລິກຊິຂາຍມື້ນີ້ເລີຍ. ຂາຍອອກມື້ນີ້ເລີຍ ດອງອື່ນຈຶ່ງບໍ່ຫຼາຍໂພດຫັ້ນນາ. ພິ ພິມມາເລີຍ ຢາກໄດ້ຜືນໃດ. ຜືນນີ້ 50,000 50,000 ຄັນເອົາແລ້ວ ພິມໃຫ້ລິກແດ່. ຄັນເອົາແລ້ວພິມໃຫ້ລິກແດ່ເດີ. ເສື້ອຜືນລິກນຸ່ງ 50,000 ກີບ ຜືນນີ້. ສະບາຍດີແມ່ຄ້າ. ສິ້ນໂຕນີ້ກໍງາມໆ ຊິຖ່າຍລົງໃຫ້ເອົາເນາະ ອັນນີ້ ສິ້ນນີ້ນະ. ເອົາບໍ່ຜືນນີ້ 50,000 ກີບ. ໄປແລ້ວວ່າ ຄຸມລາຍແຊກ ຫວ່າງກີ້ອອກລາຍ ອໍ ໂຕຄຸມລາຍແຊກແມ່ນໂຕໃດ? ໂຕນີ້ຫວາ? ໂຕນີ້ບໍ່ແມ່ນເສື້ອຄຸມເດີ ໂຕນີ້ຈະເປັນເສື້ອແບບນຸ່ງ ແລ້ວກໍມັນມີກະໂປງແບບນີ້ນະ ມັນມີກະໂປງແບບນີ້ຫັ້ນນະ ທີ່ມັນມີກະໂປງ ມີອັນດອກໄມ້ຈັ່ງຊີ້. ຕອນນີ້ປ່ອຍເສື້ອຄຸມກ່ອນ. ໂຕນີ້ແມ່ນບໍ່? ອັນນີ້ແມ່ນໃຜຖາມກໍມື້ກີ້ນີ້? ບົວວ່າ ໄປເສື້ອອີກແດ່ ໄດ້ ໄດ້. ມັນສ່ວນຫຼາຍມັນຈະເປັນຊຸດ ປ່ອຍອັນນີ້ຊະ ອັນນີ້ ຜືນໜຶ່ງ 20,000. ຂໍເບິ່ງເສື້ອລາຍສີທະເລແດ່. ໂຕນີ້ຫວາ? ສີທະເລມີບັກຫຼາຍໆໂຕ. ໂຕນີ້ແມ່ນອັນບ່າມັນຈະເປັນແບບນີ້ ເບື້ອງໜຶ່ງ ເບື້ອງໜຶ່ງມັນຈະເປັນແບບນີ້. ນຸ່ງໃສ່ໂສ້ງຂາສັ້ນໄປຫຼິ້ນໄປທ່ຽວ ຫຼືວ່າໃສ່ຂາຍາວກໍໄດ້. ໂຕນີ້ 50,000 ໂຕນີ້ຜືນລະ 20,000 ສອງໂຕນີ້ຜືນລະ 20,000 ໂຕນີ້ 50,000 ໂຕລິກໃສ່ຢູ່ນີ້ 50,000. ມັນຕ່ຳໂພດນະເນາະ. ລືມເອົາຂາຕັ້ງກ້ອງມາ. ມີຄົນເອົາບໍ່ເສື້ອຄຸມນີ້? ໂຕນີ້ແມ່ນຕອນນັ້ນເຂົາເຈົ້າຮິດໆຫັ້ນນະ ທີ່ມັນເປັນອັນເສື້ອແບບນີ້ ແລ້ວກະມີເສື້ອຄຸມສີດຳແບບນີ້. ໂຕນີ້ເປັນຊຸດເລີຍ ປ່ອຍອອກ 50,000. ມີຄົນເອົາບໍ່? ເບິ່ງແຂນຍາວສີນ້ຳຕານ. ໂຕນີ້ເສື້ອໜັງແຫຼະ ໂຕນີ້ເປັນເສື້ອໜັງ. ໂຕນີ້ປ່ອຍອອກ 100,000 ເດີ ເສື້ອໜັງ ຕາມຖືເຮຍ. ໂຕເສື້ອໜັງນີ້ປ່ອຍອອກ 100,000. ມີຄົນເອົາບໍ່ເສື້ອໜັງ? ຄັນເອົາພິມວ່າເອົາເສື້ອໜັງສີນ້ຳຕານໃຫ້ລິກເດີ ໂຕນີ້. ແປັບໜຶ່ງ ຮັບຊຸດ 50 ແມ່ນໂຕໃດ? ໂຕເສື້ອສີລາຍຫັ້ນບໍ? ແຄປໃຫ້ລິກແດ່ເດີ. 50 ໂຕນີ້ແມ່ນບໍ່? ຄັນຮັບໂຕນີ້ ຮັບຊຸດລາຍສີຟ້າ ແລ້ວກະແຄປໃຫ້ລິກແດ່ ແລ້ວກະທັກຫາລິກຢູ່ຂໍ້ຄວາມເລີຍ. ແຄປແລ້ວທັກຫາລິກແດ່ເດີ. ບໍ່ແນ່ໃຈວ່າແມ່ນໂຕນີ້ບໍ່? ແມ່ເຂົ້າແລ້ວອອກ ເຂົ້າແລ້ວອອກຫວາ ຄືເປັນຈັ່ງຊີ້? ໂຕນີ້ ກະໂປງລາຍດອກ. ໂຕໃດກະໂປງລາຍດອກ? ໂຕນີ້ບໍ? ຮັບໂຕນີ້ບໍ? ອໍ ໂອເຄ ຮັບໂຕນີ້ເນາະ 50,000 ໄດ້ເປັນຊຸດເລີຍ. ໂອເຄ ແຄປແລ້ວທັກຫາລິກເດີ. ໄດ້ເປັນຊຸດເລີຍ ມີເສື້ອຄຸມ ແລ້ວກະເສື້ອທາງໃນໂຕນີ້ ແລ້ວກະກະໂປງ. ທັກຫາລິກເດີ. ອັນນ້ຳຕານຫວາ? ເສື້ອນ້ຳຕານໂຕ 20,000 ຍົກຂຶ້ນໃຫ້ເບິ່ງອີກແດ່. ໂຕນີ້ເນາະ ໂຕນີ້ມີຄົນເອົາແລ້ວ. ໂອເຄ ລິກເອົາໄວ້ດ້ານນີ້. ໂຕນີ້ເດີ ໂຕນີ້ແພງງາມແຮງ ແຟນລິກມັກແຮງເນາະ. ແຟນລິກເລືອກໃຫ້ ແຕ່ວ່າລິກບໍ່ມັກປານໃດ ມັນຄືອັນນຸ່ງໄປວັດຊີ້ນະ ຫຼືວ່າຄົນທີ່ມັກລຽບຮ້ອຍຊີ້ ນຸ່ງງາມ ແທ້ດີແຮງ. ຊື້ບັກແພງໆໄດ້ 200-300 ບາດ ບໍ່ນຸ່ງເລີຍ ແທບຈະບໍ່ໄດ້ນຸ່ງ. ເບິ່ງກະດຸມມັນເນາະ ຂາຍອອກ 20 ພັນ ແຟນຂ້ອຍຊິບໍ່ຮ້າຍຫວາ. ຄັນເອົາລະແຄບໃຫ້ລິກແດ່ເດີ ຄັນເອົາລະພິມວ່າເອົາ 20 ພັນ ລະກະແຄບໃຫ້ລິກພ້ອມ. ເສື້ອສີນ້ຳຕານ 20 ພັນກີບ ປ້າ ງາມເກີນອະ ເສຍດາຍ. ຂາຍເຄື່ອງອັນນີ້ນະ ຂາຍໄປເສຍດາຍໄປ ບໍ່ເຂົ້າໃຈ. ງາມແຮງ 20 ພັນກີບເດີ ໃຜເອົາ ພິມວ່າເອົາ ລະກະແຄບໃຫ້ລິກແດ່ເດີ ແຄບທັກແຊັດຫາລິກເນາະ. ສ່ວນໂຕເສື້ອໜັງໂຕນີ້ 100,000 ກີບ ງາມແຮງເນາະ ເປັນເສື້ອໜັງ ທຸກຄົນຮູ້ຢູ່ແລ້ວວ່າເສື້ອໜັງນະມັນໂຄດແພງ ແລ້ວ 100,000 ກີບນະຊື້ບໍ່ໄດ້ແນ່ນອນ. ເປັນຫຍັງລິກຄືປ່ອຍ ເພາະວ່າມັນມີຫຼາຍຜືນ ມີຫຼາຍຜືນແຮງ ກໍເລີຍປ່ອຍ ສີດຳ ສີນ້ຳຕານ ມີຫຼາຍຜືນແຮງເນາະ ປ່ອຍອອກ 100,000 ກີບ. ເສື້ອໜັງ ຮີບປ່ອຍ ຮີບເອົາເດີມື້ນີ້ເດີ. ໂຕນີ້ 20 ພັນ ໂຕນີ້ 100,000 ກີບ. ໂຕນີ້ກໍງາມ ໂຕນີ້ກໍ 20 ພັນ. ໂຕນີ້ເປັນເສື້ອແບບເສື້ອຍືດຂາວຊີ້ນະ ປັກເພັດ. ປ້າ ຊື້ແບບແພງໆ ປ່ອຍອອກຖືກແຮງ. ອັນນີ້ໂສ້ງຢີນ ໃຜຖາມໂສ້ງຢີນກໍມື້ກີ້ນີ້ນະ. ໂຕນີ້ຄົນໄຊ S ເດີ. ລິກຫັ້ນນະ ອັນນ້ຳໜັກຂຶ້ນລະນຸ່ງບໍ່ໄດ້ ແຕ່ວ່າໂສ້ງໂຕນີ້ນະມັກແຮງເດີ ງາມ ແບບນຸ່ງແລ້ວມັນງາມແຮງ. ໄຊ S ເນາະ ໄຊ S ນຸ່ງໄດ້ ຫຼືວ່າ XS ນຸ່ງໄດ້. ໂຕນີ້ເລີຍ ແພງງາມເນາະ ໂສ້ງຢີນ 50 ພັນເດີ ໂຕນີ້ 50 ພັນ. ຢາກເບິ່ງໂຕໃດລະຖາມຄືນເດີ. ສ່ວນໂຕນີ້ທຸກຄົນ ໂຕນີ້ແມ່ນເສື້ອອັນນີ້ ຊິໃຫ້ເບິ່ງ. ເນັດຊ້າບໍ່ເນາະ ຄອມເມັນແບບບໍ່ຄ່ອຍຂຶ້ນ. ໂຕນີ້ແມ່ນເສື້ອແບບ ມັນເປັນຊຸດຫັ້ນນະ. ໂຕນີ້ປ່ອຍອອກ ປ່ອຍອອກເທົ່າໃດວະ 70 ຊະ ຍັງບໍ່ໄດ້ນຸ່ງເລີຍ. ນີ້ ແບບນີ້. ອັນນີ້ມັນເປັນເສື້ອແຂນຍາວແບບນີ້ ຫຼືວ່ານຸ່ງໄປແລ່ນຊີ້ນະທຸກຄົນ. ແລ້ວກໍມັນຈະມີໂສ້ງເນາະ ມັນມີສະເກີດ ແຕ່ວ່າທາງໃນຈະມີໂສ້ງ ແລ້ວກໍມີສະເກີດແບບນີ້. ຈະນຸ່ງແບບນີ້ໄປເປັນແລ່ນບໍ່ຊີ້ນະ ແລ່ນອອກກຳລັງກາຍ ເຂົ້າຟິດເນັດກໍໄດ້. ນີ້ ເປັນຊຸດແບບນີ້ 70 ພັນເດີ ຊຸດນີ້. ອັນຖ້າວ່າແມ່ນໃຜທີ່ແບບບໍ່ທັນຄອມເມັນຊີ້ນະ ລິກຍິງໂຕໃດລະແຄບ ແລ້ວກະແຊັດຫາລິກເລີຍກະໄດ້. ມື້ນີ້ຈະມາແປັບດຽວແລ້ວກະໄປ. ສະເກີດ ເອົາສະເກີດບໍ່? ສະເກີດສີຂາວໂຕນີ້ເນາະ 20 ພັນກີບ. ສະເກີດຂາວໂຕນີ້ 20 ພັນກີບ. ອຸ້ຍ ນຸ່ງໃສ່ກັບເສື້ອໂຕນີ້ງາມໃດ໋. ຮັບຊຸດ 70 ໂອເຄ ທັກແຊັດຫາລິກແດ່ ແຄບ ແຄບ ແຄບເດີ. ໂອເຄ ກໍຊິແຍກໄວ້ ມື້ອື່ນຝາກໃຫ້ເລີຍ. ຖ້າສົມມຸດວ່າເອົາມື້ນີ້ ມື້ອື່ນຝາກໃຫ້ເລີຍ. ອັນ ທັກຫາລິກແດ່ເດີ ແຄບແລ້ວທັກຫາລິກແດ່. ດຽວໄປຊຸດໃໝ່ເນາະ. ອັນນີ້ກໍຂາຍໂສ້ງຢີນຜືນນີ້ ໂຕນີ້ໄຊ S ໄຊ S ນຸ່ງໄດ້ ໄຊ S M. ລິກກໍຍັງນຸ່ງໄດ້ຢູ່ໃດ໋ໂຕນີ້ ແຕ່ວ່າຄືວ່າແຫຼະ ມັນມີຫຼາຍຜືນ ມັນມີບ່ອນໄວ້ແລ້ວຫັ້ນນະ. ໂຕນີ້ 50 ພັນ 50 ພັນ ໂຕນີ້ 50 ພັນ. ນຸ່ງງາມແຮງ ໂສ້ງຢີນ ແທ້ກະດີເນາະ. ນີ້ ຫຍັບອອກໜ້ອຍໜຶ່ງ ໄລຟ໌ສົດແບບບໍ່ໄດ້ກຽມ ນີ້ເລີຍ. ໂຕນີ້ 50 ພັນເດີ. ຄັນວ່າລິກຍິງແລ້ວໃຜຢາກໄດ້ຫັ້ນນະ ແຄບແລ້ວກະທັກຫາລິກເລີຍ. ຊຸດນີ້ ອຸ້ຍ ຊຸດນີ້ໜ້າຮັກ ມັນເປັນຊຸດແບບນີ້ເນາະ ແລ້ວກະມີເສື້ອຄຸມພ້ອມ. ໂຕນີ້ປ່ອຍອອກ 100,000 ກີບ ນີ້ ປ່ອຍອອກ 100,000 ກີບໂຕນີ້. ນຸ່ງເທື່ອດຽວໄປຖ່າຍຮູບຕອນໄປບໍ່ແກ້ວ. ມີເສື້ອຄຸມແບບນີ້ ຫຼືວ່າຈະນຸ່ງແຕ່ແບບນີ້ກໍໄດ້ ນຸ່ງແຕ່ແບບນີ້ກໍໄດ້. 100,000 ກີບ. ຄັນເອົາແລ້ວພິມວ່າເອົາ 100,000 ກີບ ເສື້ອບົວຊີ້ເດີ. ຊຸດບົວ ຊຸດບົວ 100,000 ກີບທຸກຄົນ. ງາມແຮງ ໄຊ S ນຸ່ງໄດ້ ຫຼືວ່ານ້ຳໜັກປະມານ 50 ໂລລົງມາໃສ່ໄດ້ເດີ. ເພາະມັນມີໝາກຊິບທາງຫຼັງ ແລ້ວກໍມັນມີຍຸ້ມອັນນີ້ເນາະ ໃສ່ໄດ້ ນີ້ເລີຍ 100,000 ກີບ. ຄັນເອົາແລ້ວທັກຫາລິກເດີ. F ແລ້ວມີແຕ່ໂອນເດີ ລິກບໍ່ມີເກັບປາຍທາງ. ຊຸດນີ້ກໍເລີດອ່ະ ນີ້ ຊຸດນີ້ 120,000 ຊະ. ຍັງບໍ່ໄດ້ນຸ່ງ ຍັງມີປ້າຍຢູ່ເດ້ ຍັງມີປ້າຍຢູ່ ຍັງບໍ່ໄດ້ນຸ່ງ ເປັນມືໜຶ່ງເລີຍ. 120,000 ທຸກຄົນ ແພດີແຮງ. ທາງໃນເປັນໂສ້ງເນາະ. ຄັນເອົາແລ້ວພິມວ່າຮັບ 120,000 ຊຸດນີ້ 120,000. ເບິ່ງເສື້ອ ເສື້ອນີ້ກໍມີສອງສາມຜືນນີ້. ອັນນີ້ແມ່ນແບບນີ້ເນາະ ເປັນເສື້ອສາຍດ່ຽວແບບນີ້ ແລ້ວກໍມີຍ້ອຍລົງທາງຂ້າງ. ໂຕນີ້ກໍ 50,000 ເດີ ໃຜຊິເອົາເນາະ S M ໃສ່ໄດ້ ຫຼືວ່າຈະເປັນອີກໂຕນີ້ກໍຄ້າຍໆກັນ. ໂຕນີ້ຈະເປັນແພແບບອັນນັ້ນ. ອຸ້ຍ ມັນສາຍຍາວໂພດ ຂ້ອຍມັດໄວ້. ນີ້ ໂຕນີ້ຊິເປັນຄ້າຍໆຄືມື້ກີ້ນີ້ເລີຍ ແຕ່ວ່າບໍ່ມີໝາກຊິບທາງໜ້າ. ໃຜໂທມາເນາະ? ແປັບໜຶ່ງ. ໂຕນີ້ກໍຊຸດ 50 ເນາະທຸກຄົນ. ຢາກໄດ້ໂຕໃດແຄປແລ້ວທັກຫາລິກເລີຍ. ແບບນີ້ມັນຊິມີກະດຸມທາງໜ້າ ແບບນີ້ມັນຊິບໍ່ມີກະດຸມທາງໜ້າ ແຕ່ວ່າຄ້າຍໆກັນ ມີຍ້ອຍລົງທາງຂ້າງ. ອັນນີ້ກໍມີຍ້ອຍລົງທາງຂ້າງ. ຊຸດຜືນໜຶ່ງ ສາຍດ່ຽວໂຕນີ້ຜືນໜຶ່ງ 50,000 ເດີ 50,000. ໃສ່ໂຕນີ້ບໍ່? ຊຸດນີ້ 100,000 ຊຸດນີ້ 100,000 ແພງາມແຮງ 100,000 ໂຕນີ້. ແພບັກດີໆ. ຄັນຂ້ອຍມີບ່ອນໄວ້ຫັ້ນນະ ຄັນຫ້ອງຂ້ອຍກວ້າງ ຂ້ອຍກໍບໍ່ຂາຍເນາະ. ນີ້ ໂຕນີ້ 100,000 ໂອ້ຍ ສວຍ ໂອ້ຍ ສວຍແຮງ ເສຍດາຍອະ ຂາຍໄປເສຍດາຍໄປ ໄປຊື້ມັນບໍ່ໄດ້ນະ ລາຄານີ້ຫັ້ນນະ ບັດຂາຍລະຂາຍຫຼຸດທຶນເນາະ. ບາງໂຕກໍແບບນຸ່ງເທື່ອໜຶ່ງ ບາງໂຕກໍບໍ່ໄດ້ນຸ່ງເລີຍ. ໂຕນີ້ 100,000 ເດີທຸກຄົນ ມີໝວກເນາະ ນີ້ ມີໝວກແບບນີ້ ນີ້ເລີຍ ໂຕນີ້ 100,000. ຄັນຮັບແລ້ວພິມວ່າ ຮັບຊຸດ 100,000 ໂຕສີເຫຼືອງໃຫ້ແດ່ເດີ. ແບບແພມັນງາມແຮງ ດູດິ ດູດິ ແພງາມແຮງ ຄຸ້ມແຮງ. ໂຕນີ້ເລີຍ 100,000 ກີບ ຊຸດນີ້ 100,000 ກີບ. ໂຕນີ້ ຊຸດນີ້ປ່ອຍອອກ 50,000 ບໍ່? ບໍ່ໄດ້ນຸ່ງເລີຍເດ. ໂຕນີ້ເປັນເກາະເອິກເນາະ ເກາະເອິກແບບນີ້ ແລ້ວກໍມີໂບ ນີ້ທຸກຄົນ ມີໂບແບບໂບພາດເອິກຊີ້ນະ ໂບພາດເອິກແບບນີ້ນະ ນີ້ ງາມ. ແຕ່ວ່າລິກເປັນຄົນຜິວດຳເນາະ ນຸ່ງມັນບໍ່ຄືສີຂາວນະ. ນີ້ເລີຍ 50,000 ກີບເດີ ຊຸດນີ້ S M ໃສ່ໄດ້ ຊຸດ 50,000 ກີບ. ອັນນີ້ມັນເປັນແບບພາດແບບປ້າຈັ່ງຊີ້ ແລ້ວກໍນຸ່ງອັນນີ້ໃສ່ຈັ່ງຊີ້ນະ. ຊຸດນີ້ 50,000 ກີບ. ຖ້າເອົາແລ້ວແຄປຫາລິກເດີ ແຄປແລ້ວທັກຫາລິກ. ຊຸດນີ້ 80 ຊຸດນີ້ 80 ງາມ. ນີ້ ທາງໃນໜາດີ ຍັງບໍ່ໄດ້ນຸ່ງເລີຍເດີ ຜູ້ນີ້ກະງາມ ເປັນຊຸດແບບນີ້ 80,000 ກີບ. 80,000 ນະທຸກຄົນ ຄຸ້ມມາກ ຄຸ້ມແຮງ ງາມແຮງ. ອ່ະ ສະເກີດໂຕນີ້ 20,000 ໄຊ S S M ນຸ່ງໄດ້. ໂຕນີ້ 20,000 ເສື້ອນຸ່ງໄປວັດ 20,000. ຖ້າມັກໂຕໃດນະ ແຄປເອົາເດີ ນີ້ຊິໄປເລື້ອຍໆ ເລື້ອຍໆເລີຍ. ໂຕນີ້ກໍເປັນເສື້ອແບບ ເປັນເສື້ອອັນນັ້ນ ເສື້ອແບບນຸ່ງໃສ່ຂາສັ້ນກໍໄດ້ ຂາຍາວກໍໄດ້ຊີ້ນະ. ນີ້ ເສື້ອຕາໜ່າງ ຕາໜ່າງລະສີຟ້າແບບນີ້ ມີໂຄດຫຼາຍໂຕເລີຍນະ. ນີ້ ປະມານນີ້ເນາະ. ອຸ້ຍ ແຕ່ວ່າມັນບໍ່ໄດ້ອັນນັ້ນເດີ ອັນນີ້ນະ ມັນແບບປາດບ່າຈັ່ງຊີ້ ປະມານນີ້. ໂຕນີ້ 20,000 ກີບ ອ່ະ ຊຸດນີ້ 20,000 ກີບ ນຸ່ງໃສ່ກັບໂສ້ງຢີນ ໂສ້ງຂາສັ້ນງາມ. ມັນປະມານນີ້ຫັ້ນນະທຸກຄົນ. ອັນນີ້ມັນຮອດບ່ອນນີ້ 20,000 ກີບ. ມັກໂຕໃດແຄປແລ້ວທັກຫາລິກເລີຍ. ຊຸດນີ້ 100,000 ຊຸດນີ້ຍັງບໍ່ໄດ້ນຸ່ງເລີຍ ໄດ້ທັງໂສ້ງ ໄດ້ທັງໂສ້ງ ແລ້ວກະເສື້ອແບບນີ້ໄປເນາະ 100,000 ເດີ. ໜ້າຮັກ ໜ້າຮັກ ເອົາໄປເລີຍ. ເສື້ອຄຸມທຸກຄົນ ເສື້ອຄຸມແພດີແຮງ 50,000 ອ່ະ ປ່ອຍ 50,000 ເດີ. ເສື້ອຄຸມແພດີແຮງ ປະມານນີ້. ໂອເຄ ຊິພໍປະມານນີ້ກ່ອນເນາະ ແລ້ວມັກໂຕໃດລະຄ່ອຍຖາມໃໝ່. ຊິມີອັນນີ້ ເກັບມ້ຽນ. ອໍ ໂຕນີ້ມັນມີສາຍອັນນີ້ ມັນແບບວ່າມັນພາດຈັ່ງຊີ້ ພາດຈັ່ງຊີ້. ຂະໜາດຕົວເອງເປັນເຈົ້າຂອງເສື້ອຍັງວ່າບໍ່ຮູ້ນຸ່ງນີ້. ນີ້ ເດ້ ມັນເປັນຈັ່ງຊີ້ ອັນນີ້ແລ້ວກະເໜັບ. ນຸ່ງຍາກເກີນ. ໂອເຄ ມື້ອື່ນເຈີກັນເດີທຸກຄົນເດີ ຍັງຫຼາຍແຮງເນາະ ເຄື່ອງຍັງຫຼາຍແຮງ. ດຽວຊິມ້ຽນແລ້ວກະຈັດແຈງ ແລ້ວກະຊິມາໄລຟ໌ ມື້ອື່ນເຈີກັນປະມານ 8 ໂມງເຄິ່ງຫາ 9 ໂມງ ເລີ່ມໄລຟ໌.